ຍາທ່ານໃຫຍ່ ສາລີ ກັນຕະສີໂລ ອະດີດຮອງປະທານ ອປສ ສູນກາງ ເພິ່ນເວົ້າແບບນີ້ເດ້ ເປັນພະກະຢ່າເປັນພະຜີຫຼອກເດີລູກເດີ ເປັນແມ່ອອກກະຢູ່ສູ່ເປັນແມ່ອອກວັນສິນ. ເປັນພະຜີຫຼອກເປັນແບບໃດລະ? ຫຼອກອອກຕົນຍາດໂຍມອອກຈາກສາສະໜາ ທັງໆທີ່ເຂົາມີສັດທາໃນສາສະໜາແລ້ວນະ ເຂົານ້ອມໃຈເຂົ້າມາຫາສາສະໜາແລ້ວ ພາເຂົາໄປເສຍເຄາະສະເດາະນາມໄປຊາ ພາເຂົາໄປບົນບານສານກ່າວບູຊາບວງສວງແນວອື່ນໄປ ພາເຂົາໄປເຮັດໃນສິ່ງທີ່ບໍ່ຖືກບໍ່ຕ້ອງແນວອື່ນໄປຫັ້ນນະ ຫົດນ້ຳມົນ ພົ່ນນາງໝາກ ເສກຕະກຸດ ເຫກກະບານໄປ. ຫຼອກເຂົາບໍ່ແບບນີ້ ແມ່ອອກວ່າ? ຫຼອກເຂົາອອກຈາກສາສະໜາແລ້ວເດ້ເນຍ. ສາສະໜາຄືສອນຫຍັງ? ທານ ສີນ ພາວະນາ ສີນ ສະມາທິ ປັນຍາ ພີ້ນາ ສາສະໜານະ. ເປັນຫຍັງຄືດຶງເຂົາອອກໄປນອກສາສະໜາເດ້? ຍາທ່ານສາລີເພິ່ນເລີຍບອກວ່າ ນີ້ເອີ້ນວ່າພະຜີຫຼອກ ຫຼອກຍາດໂຍມອອກນອກສາສະໜາໄປ. ມີນັກຮຽນເປັນຮ້ອຍເລີຍ ນັກຮຽນນີ້ນະ ເປັນຮ້ອຍ ແຕ່ວ່າບໍ່ມີຜູ້ສອນ ໄຮ້ຄ່າ ເພາະການຮຽນການສອນຈະບໍ່ມີເລີຍ. ຕົງກັນຂ້າມບາດນີ້ ມີຜູ້ສອນ ມີຄູເນຍເປັນພັນ ແຕ່ບໍ່ມີຜູ້ຮຽນ ມັນກະໄຮ້ຜົນ. ສາສະໜານີ້ກະໄຮ້ຜົນໄປ. ສະນັ້ນພວກເຮົາກໍເລີຍຕ້ອງເປັນຜູ້ຮຽນ ຈຶ່ງມີໂອກາດໃຫ້ຜູ້ສອນໄດ້ສອນ ແມ່ນບໍ່? ເຊັ່ນດຽວກັນ ຜູ້ສອນກໍຕ້ອງເຮັດຕົວເອງໃຫ້ໄດ້ສອນ ຈຶ່ງຈະຊື່ວ່າເປີດໂອກາດໃຫ້ຄົນອື່ນໄດ້ຮຽນນຳ. ທັງສອງຝ່າຍຕ້ອງມີແບບນີ້. ພະພຸດທະເຈົ້າບອກໄວ້ໃນຄຳພີອັງຄຸດຕະລະນິກາຍ ພະອົງບອກວ່າ ເຫດແຫ່ງພະສັດທຳເລາະເລືອນເສື່ອມສູນບໍ່ຕັ້ງໝັ້ນຢູ່ດົນ ໜຶ່ງ ບໍ່ຟັງທຳດ້ວຍຄວາມເຄົາລົບ ສອງ ບໍ່ສຶກສາທຳມະດ້ວຍຄວາມເຄົາລົບ ສາມ ບໍ່ສອນທຳ ບໍ່ສະແດງທຳດ້ວຍຄວາມເຄົາລົບ ສີ່ ບໍ່ສັ່ງສອນທຳດ້ວຍຄວາມເຄົາລົບ. ມີຫຼາຍຂໍ້ທີ່ເພິ່ນເວົ້າໄວ້ ແຕ່ວ່າການບໍ່ຮຽນດ້ວຍຄວາມເຄົາລົບ ການບໍ່ຟັງດ້ວຍຄວາມເຄົາລົບ ການບໍ່ສະແດງດ້ວຍຄວາມເຄົາລົບ ການບໍ່ບອກສອນດ້ວຍຄວາມເຄົາລົບເນຍ ເປັນເຫດໃຫ້ພະສາສະໜາເລາະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ໄດ້ດົນ. ນີ້ ພໍ່ແມ່ຂາວ ພໍ່ຂາວ ພວກຄູບາອາຈານ ເຫດທີ່ສາສະໜາຈະເສື່ອມຄື ເຮົາບໍ່ຕັ້ງໃຈຮຽນ ເຮົາບໍ່ຕັ້ງໃຈຟັງ ເຮົາບໍ່ຕັ້ງໃຈສະແດງ ເຮົາບໍ່ຕັ້ງໃຈບອກກ່າວສັ່ງສອນກັນ. ບໍ່ແມ່ນຢ່າງອື່ນເລີຍ. ເພິ່ນບໍ່ໄດ້ບອກດອກວ່າ ຄັນກຸຕິເກົ່າສາສະໜາບໍ່ຕັ້ງໝັ້ນຢູ່ດົນ ເພິ່ນບໍ່ໄດ້ເວົ້າ. ຄັນສາລາຫຼັງນ້ອຍ ສາສະໜາບໍ່ຕັ້ງໝັ້ນຢູ່ດົນ ບໍ່ໄດ້ເວົ້າ. ຄັນບໍ່ມີເຈດີ ສາສະໜາບໍ່ຕັ້ງໝັ້ນຢູ່ດົນ ບໍ່ໄດ້ເວົ້າເລີຍ ຍາດໂຍມ. ແຕ່ຖ້າຫາກບໍ່ມີການຟັງທຳດ້ວຍຄວາມເຄົາລົບ, ບໍ່ມີການຮຽນທຳດ້ວຍຄວາມເຄົາລົບ, ບໍ່ມີການສອນທຳດ້ວຍຄວາມເຄົາລົບ, ສະແດງທຳດ້ວຍຄວາມເຄົາລົບ, ສາສະໜາເລາະເລືອນເສື່ອມສູນ ບໍ່ຕັ້ງໝັ້ນຢູ່ດົນແນ່ນອນ. ຕົງກັນຂ້າມນີ້ລະ ຫາກຢາກຮັກສາສະໜາຄຳສອນ, ຢາກໃຫ້ສາສະໜາຕັ້ງໝັ້ນຢູ່ດົນ, ໜຶ່ງ ນ້ອມເຂົ້າມາໃນຕົວເອງວ່າ ຂ້ອຍຈະຟັງທຳດ້ວຍຄວາມເຄົາລົບ. ສອງ ຂ້ອຍຈະຮຽນທຳດ້ວຍຄວາມເຄົາລົບ. ເມື່ອຂ້ອຍຮຽນມາແລ້ວ ຟັງມາແລ້ວ ຂ້ອຍຈະສະແດງທຳດ້ວຍຄວາມເຄົາລົບ. ຂ້ອຍຈະບອກສອນດ້ວຍຄວາມເຄົາລົບ. ແບບນີ້ ຄັນມີແບບນີ້ ສາສະໜາຈຶ່ງຈະຕັ້ງໝັ້ນໄດ້ຢູ່ດົນ. ຄັນເມື່ອຕ່າງຄົນຕ່າງຮູ້ທຳມະຄຳສອນແລ້ວ, ສ່ຳສ້າງກຸຕິນີ້ເປັນເລື່ອງງ່າຍບໍ່ ບັດນີ້ແມ່ອອກສີ? ງ່າຍແມ່ນບໍ່? ຜູ້ໃດກໍຮູ້ທຳມະຄຳສອນ ເຂົ້າໃຈປະໂຫຍດແລ້ວແມ່ນບໍ່? ສ່ຳເຮັດເຈດີ ເຮັດວິຫານ ສ້າງວັດສ້າງວານີ້ມັນຍາກບໍ່? ບໍ່ຍາກແຫຼະ ຄັນຜູ້ໃດກໍຕ່າງຮູ້ທຳມະຄຳສອນ. ຄັນຊັ້ນເຮົາກໍເລີຍຕ້ອງເນັ້ນຄຳສອນ, ຢ່າໄປເນັ້ນວັດຖຸ, ຢ່າໄປເນັ້ນບຸກຄົນ. ເຖິງມີປະລິມານບຸກຄົນຫຼາຍ ແຕ່ບໍ່ມີການຮຽນທຳມະ ສອນທຳມະເລີຍ, ມັນກໍໄຮ້ຄ່າຄືກັນເດ້. ອັນນີ້ຂໍຝາກໄວ້ແບບນີ້. ແລະ ອີກຢ່າງໜຶ່ງ ສາສະນະພິທີ, ພິທີລີຕອງຕ່າງໆຫັ້ນນະ, ບາງເທື່ອເປັນປະໂຫຍດ, ບາງຢ່າງກະປະໂຫຍດໜ້ອຍ, ບາງຢ່າງກະມີປະໂຫຍດ. ເຮົາກະເອົາບາງຢ່າງທີ່ມັນຈະສາມາດໃຊ້ໄດ້, ທີ່ມັນຈະເຮັດໃຫ້ກິດຈະກຳຈະເລີນກຸສົນຂອງເຮົານັ້ນດຳເນີນໄປໄດ້ຢ່າງດີ. ຄັນເຮົາໄປເນັ້ນແຕ່ສາສະນະພິທີ, ບໍ່ໄດ້ເນັ້ນສາສະນະຄຳສອນເລີຍ, ອາດຕະມາເລີຍເວົ້າມາແຕ່ສ່ວນບາງຕົ້ນ. ບາງບ່ອນນີ້ ໂອ້ຍ ເຮັດພິທີເປັນຊົ່ວໂມງ, ການຟັງທຳບໍ່ມີຈັກໜ້ອຍ. ປະເສີດບໍ່ແບບນີ້ແມ່ອອກສີ? ບໍ່ເລີຍ, ບໍ່ປະເສີດເລີຍເນາະ. ບາງບ່ອນເຂົາບໍ່ມີຮອດສາສະນະພິທີເລີຍ, ເຂົາເຮັດແຕ່ສາສະນະຄຳສອນຫັ້ນນະເນາະ. ຄັນເມື່ອເຈົ້າສອນທຳມະ ເຮັດໃຫ້ເຂົາຮູ້ ເຂົາຈະຮູ້ປະໂຫຍດຂອງສາສະນະພິທີບາດນີ້. ໂອ້ ເຮັດນີ້ເພື່ອປະໂຫຍດຫຍັງ? ໂອ້ ອະລະຫັງສຳມາເປັນຕົ້ນນີ້ ຂ້ອຍຕ້ອງນອບນ້ອມຕໍ່ພະພຸດທະເຈົ້າເດ້ ຕ້ອງນຶກເຖິງພະພຸດທະເຈົ້າກ່ອນ ນຶກເຖິງພະທຳ ນຶກເຖິງພະສົງ. ຂ້ອຍຈະໃຫ້ທານເປັນຫຍັງ? ຂ້ອຍຕ້ອງສະມາທານສິນກ່ອນ. ໂອ້ ເພື່ອໃຫ້ທານຂອງຂ້ອຍນີ້ມັນບໍລິສຸດບໍລິບູນຂຶ້ນໄດ້. ແລ້ວເຂົາຈະເຮັດເອງແບບເຂົ້າໃຈເຂົາບາດນັ້ນ ເມື່ອເຈົ້າສອນສາສະນະຄຳສອນໃຫ້ເຂົາເຂົ້າໃຈ. ສະນັ້ນພວກເຮົາໃຫ້ຈື່ຄຳນີ້ໄວ້ວ່າ ຢູ່ບ້ານທ່ານຢ່ານິ່ງດູດາຍ ປັ້ນງົວປັ້ນຄວາຍໃຫ້ລູກທ່ານຫຼິ້ນ. ກໍຄືຢູ່ໃນບ້ານໃດເມືອງໃດ ກໍຄວນເຮັດປະໂຫຍດໃຫ້ເກີດຂຶ້ນແກ່ບ້ານນັ້ນເມືອງນັ້ນ. ຄືກັນ ມາຢູ່ໃນວັດວາສາສະໜາ ກໍຕ້ອງເຮັດປະໂຫຍດໃຫ້ເກີດຂຶ້ນກັບວັດວາສາສະໜາ. ຮັກສາສາສະນະວັດຖຸຊ່ອຍກັນ, ຮັກສາສາສະນະບຸກຄົນຊ່ອຍກັນ, ຮັກສາສາສະນະຄຳສອນ, ສາສະນະພິທີຊ່ອຍກັນ. ເມື່ອເຮົາຮັກສາຊ່ອຍກັນ, ສາສະໜາມັນກໍດຳເນີນໄປໄດ້ເນາະ. ບໍ່ແມ່ນມາຢູ່ນຳກັນລ້າໆ, ຕ່າງຄົນຕ່າງຢູ່, ຕ່າງຄົນຕ່າງເຮັດ, ບໍ່ມີຄວາມສະໝັກສະໝານສາມັກຄີກັນເລີຍ, ບໍ່ໄດ້ຊ່ອຍກັນດູແລບຳລຸງອຸປະຖາກພະສາສະໜາອີ່ຫຍັງເລີຍ. ເອະ ແຍກຍ້າຍກັນບໍ່ດີກວ່າ ຄັນແບບນີ້ ແມ່ນບໍ່ແມ່ຕູ້ສີ? ອາຈານພວກເຮົາກໍເລີຍຕ້ອງຊ່ອຍກັນເນາະ. ຢ່າລືມຕອບບຸນແທນຄຸນພະພຸດທະເຈົ້າ, ຢ່າລືມຕອບບຸນແທນຄຸນພະສາສະໜາ. ເພາະວ່າການທີ່ເຮົາໄດ້ມານັ່ງຟັງທຳນີ້ກໍຕາມ, ໄດ້ອອກບວດກໍຕາມ, ໄດ້ມີທີ່ຢູ່ອາໄສ, ໄດ້ມີເຂົ້ານ້ຳຊ້ຳປາເປັນຕົ້ນມາບໍລິໂພກກໍຕາມ, ເປັນບຸນຄຸນຂອງພະພຸດທະເຈົ້າທີ່ເຜີຍແຜ່ທຳມະ, ອົດທົນລຳບາກເຜີຍແຜ່ທຳມະມາຕະຫຼອດເວລາດົນນານ. ບໍ່ຕ້ອງເວົ້າເຖິງຕອນສັ່ງສົມບາລະມີແມ່ນບໍ່? ສັ່ງສົມບາລະມີທຸກຍາກປານໃດແລ້ວ, ຕ້ອງເສຍທັງຊີວິດ ເລືອດເນື້ອ ຊັບສົມບັດຫຼວງຫຼາຍປານໃດແລ້ວກໍຕາມ, ມາບັນລຸທຳແລ້ວຍັງຕ້ອງອົດທົນ ໄປຖືກເຂົາດ່າເຂົາວ່າກໍໄປ, ໄປຖືກເຂົາກັ່ນເຂົາແກ້ງກໍໄປ, ຕ້ອງອົດຕ້ອງຫິວກໍຍອມ, ຕ້ອງເຈັບຕ້ອງປ່ວຍກໍຍອມ. ເພື່ອຫຍັງ? ເພື່ອໃຫ້ໄດ້ເຜີຍແຜ່ສາສະໜາຄຳສອນ. ຈົນເປັນເຫດໃຫ້ເຮົາໄດ້ມີກຸຕິດີໆຢູ່, ມີເຂົ້ານ້ຳຊ້ຳປາດີໆ ເຂົານ້ອມນຳມາຖວາຍໃຫ້ສັນ, ໄດ້ມີຈີວອນດີໆ ໄດ້ນຸ່ງໄດ້ຫົ່ມ, ໄດ້ມີເພສັດບໍລິຂານທັງຫຼາຍໄດ້ໃຊ້ສອຍ, ຄົນຈັ່ງມາກາບໄຫວ້ສັກກາລະບູຊາຍ້ອງຍໍສັນລະເສີນບຸນຄຸນຂອງພະພຸດທະເຈົ້າທັງໝົດເລີຍ. ຄັນຊັ້ນໃຫ້ຕອບບຸນແທນຄຸນພະພຸດທະເຈົ້າແດ່. ຮູ້ບໍ່ພໍ່ແມ່ຂາວ? ພະພຸດທະເຈົ້າເພິ່ນມຸ່ງເນັ້ນອີ່ຫຍັງ? ປາດຖະໜາອີ່ຫຍັງທີ່ສຸດ? ປາດຖະໜາໃຫ້ຄຳສອນຂອງເພິ່ນນີ້ເຂົ້າໄປສູ່ຈິດໃຈຂອງຄົນໃຫ້ຫຼາຍທີ່ສຸດ. ເພິ່ນບໍ່ໄດ້ຢາກປາດຖະໜາຢ່າງອື່ນຍິ່ງກວ່າສິ່ງນີ້ເລີຍ. ນີ້ຄືສິ່ງທີ່ເພິ່ນຕ້ອງການທີ່ສຸດເລີຍເນາະ. ເຮັດຈັ່ງໃດບາດນີ້ນະ ຄຳສອນຈະເຂົ້າໄປສູ່ຈິດໃຈຂອງຄົນໃຫ້ຫຼາຍທີ່ສຸດ? ອາດຕະມາວ່າໜ້ານັບຖືຄົນທີ່ເຂົາສາມາດເຮັດໄດ້ຫັ້ນນະ. ບໍ່ວ່າຈະເປັນຄູບາອາຈານກໍຕາມ, ບໍ່ວ່າຈະເປັນອຸບາສົກອຸບາສິກາກໍຕາມ, ເຂົາສາມາດນຳຄຳສອນເຂົ້າໄປສູ່ຈິດສູ່ໃຈຂອງຄົນໄດ້, ເຜີຍແຜ່ທຳມະໄດ້, ໂອ້ຍ ໜ້າເຄົາລົບນັບຖືນ້ຳໃຈເຂົາເດ້. ບາງຄົນນີ້ເຂົາເຮັດບໍ່ໄດ້, ແຕ່ເຂົາມີເງິນ, ເຂົາກໍຈັດໃຫ້ມີການຮຽນ, ມີການສອນ, ຈັດໃຫ້ມີການສະແດງທຳເລື້ອຍໆ. ເຂົາມີພາວເວີ ມີເງິນມີທອງ. ບາງຄົນມີຊັ້ນມີຕຳແໜ່ງ ກໍຈັດໃຫ້ມີກິດຈະກຳຮຽນ, ກິດຈະກຳສອນ, ກິດຈະກຳຟັງທຳເລື້ອຍໆ ແບບນີ້ຍາດໂຍມ. ບາງເທື່ອເນາະ ເຂົາເປັນຫົວໜ້າບໍລິສັດ, ເປັນຫົວໜ້າກຸ່ມຄົນ, ເຂົາກໍຈັດໃຫ້ກຸ່ມຄົນເຂົານັ້ນແຫຼະ ຕ້ອງມີການມາຟັງທຳ, ຕ້ອງມີການມາຮຽນທຳມະຈັ່ງຊີ້. ເນຍ ອັນນີ້ເປັນອຸບາຍຂອງເຂົາເຈົ້າ. ບາງບ່ອນບາງທີ ຜູ້ທີ່ມີພາວເວີ, ຜູ້ທີ່ມີຍົດ, ມີຕຳແໜ່ງ, ມີຊັບສົມບັດນະ, ເຂົານັບຖືພຸດທະສາສະໜາ, ເຫັນປະໂຫຍດຂອງພຸດທະສາສະໜາ, ເຂົາກໍສົ່ງເສີມໃຫ້ມີການຮຽນ, ໃຫ້ມີການສອນ. ອັນນີ້ນີ້ດີຫຼາຍເນາະ. ຄູບາອາຈານບາງອົງບາງທ່ານມີພາວເວີ, ຍາດໂຍມເຄົາລົບນັບຖືຫຼາຍ. ຄັນເພິ່ນຍິນດີໃນການເອົາທຳມະເຂົ້າໄປສູ່ຈິດສູ່ໃຈຂອງຍາດໂຍມ, ອາດຕະມາວ່າ ໂອ້ຍ ຄືຊິປະເສີດທີ່ສຸດເລີຍ ພະສົງຂະເຈົ້ານີ້ນະ. ຫຼາຍໆຄົນເຮັດແບບນັ້ນແທ້ເດ້. ມີຍົດຖາບັນດາສັກ ແລະ ຄູບາອາຈານນີ້ນະ, ຍາດໂຍມ ອຸບາສົກອຸບາສິກາ ຄູບາອາຈານທາງອື່ນມາເຫຼື້ອມໃສສັດທາໃນເພິ່ນ, ເພິ່ນກະຊັກຊວນອວນຕ້ານໃຫ້ມີການຮຽນ, ໃຫ້ມີການສອນ, ສົ່ງເສີມໃຫ້ມີການຮຽນການສອນ, ການສະແດງທຳມະ. ອັນນີ້ດີ. ແຕ່ກະມີບໍ່ໜ້ອຍ ຍາດໂຍມເຄົາລົບນັບຖືຫຼາຍແລ້ວ, ຄູບາອາຈານບ້ານນ້ອຍເມືອງໃຫຍ່ເຄົາລົບນັບຖືດີແລ້ວ, ກັບພາເຂົາໄປຫຼົງງົມງາຍໃນການບູຊາບວງສວງ, ໃນເຄື່ອງລາງຂອງຂັງ, ໃນອີ່ຫຍັງຕ່າງໆທີ່ມັນນອກສາສະໜານະ. ອັນນີ້ອາດຕະມາວ່າ ໂອ້ຍ ເສຍຫາຍຂະໜາດເລີຍເດ້. ຄົນທີ່ມີພາວເວີດີແບບນີ້ນີ້ເນາະ ໜ້າຈະນຳຄົນເຂົ້າສູ່ສາສະໜາ, ແຕ່ກັບນຳເຂົາອອກນອກສາສະໜາຊ້ຳ. ຍາທ່ານໃຫຍ່ ສາລີ ກັນຕະສີໂລ ອະດີດຮອງປະທານ ອປສ ສູນກາງ ເພິ່ນເວົ້າແບບນີ້ເດ້, ເປັນພະກະຢ່າເປັນພະຜີຫຼອກເດີລູກເດີ, ເປັນແມ່ອອກກະຢູ່ສູ່ເປັນແມ່ອອກວັນສິນ. ເປັນພະຜີຫຼອກເປັນແບບໃດລະ? ຫຼອກອອກຕົນຍາດໂຍມອອກຈາກສາສະໜາ, ທັງໆທີ່ເຂົາມີສັດທາໃນສາສະໜາແລ້ວນະ, ເຂົານ້ອມໃຈເຂົ້າມາຫາສາສະໜາແລ້ວ, ພາເຂົາໄປເສຍເຄາະສະເດາະນາມໄປຊາ, ພາເຂົາໄປບົນບານສານກ່າວບູຊາບວງສວງແນວອື່ນໄປ, ພາເຂົາໄປເຮັດໃນສິ່ງທີ່ບໍ່ຖືກບໍ່ຕ້ອງແນວອື່ນໄປຫັ້ນນະ. ຫົດນ້ຳມົນ ພົ່ນນາງໝາກ ເສກຕະກຸດ ເຫກກະບານໄປ. ຫຼອກເຂົາບໍ່ແບບນີ້ ແມ່ອອກວ່າ? ຫຼອກເຂົາອອກຈາກສາສະໜາແລ້ວເດ້ນີ້. ສາສະໜາຄືສອນຫຍັງ? ທານ ສີນ ພາວະນາ, ສີນ ສະມາທິ ປັນຍາ ພີ້ນາ ສາສະໜານະ. ເປັນຫຍັງຄືດຶງເຂົາອອກໄປນອກສາສະໜາເດ້? ຍາທ່ານສາລີເພິ່ນເລີຍບອກວ່າ ນີ້ເອີ້ນວ່າພະຜີຫຼອກ, ຫຼອກຍາດໂຍມອອກນອກສາສະໜາໄປ. ແມ່ອອກວັນສິນນີ້ລະ ບໍ່ສົນໃຈໃຍດີນຳພະສົງອົງຄະເຈົ້າຫຍັງ, ຮອດວັນສິນແມ່ນໄປຕັກບາດປຶບ ອອກໄປແລ້ວກໍໄປກິນເຫຼົ້າກັນຕໍ່ ໄປຊຸມແຊວກັນຕໍ່ ແລ້ວເທົ່ານັ້ນແຫຼະ. ອັນນີ້ເອີ້ນວ່າແມ່ອອກວັນສິນ, ບໍ່ຄ່ອຍເຂົ້າວັດປານນີ້ນະ, ເຫັນໜ້າແດ່ກໍວັນສິນ ຕອນຕັກບາດເທົ່ານັ້ນແຫຼະ, ຜູ້ດຽວກໍໄປແລ້ວ. ຄັນເປັນແບບນີ້ ຄັນພະກໍມີແຕ່ພະຜີຫຼອກ, ຄັນແມ່ອອກກໍມີແຕ່ແມ່ອອກວັນສິນ, ສາສະໜານີ້ຈະເລີນບໍ່? ເສື່ອມແນ່ນອນ ລ້ານເປີເຊັນເດ້, ບໍ່ແມ່ນ 100 ເປີເຊັນ, ລ້ານເປີເຊັນວ່າສາສະໜານີ້ເສື່ອມ. ກໍຝາກໄວ້ເດີ, ຝາກວ່າພະກະຢ່າຫຼອກ, ແມ່ອອກກະຢ່າມາແຕ່ວັນສິນ ມາວັດມາວາ, ໃຫ້ພະຍາຍາມຊ່ອຍກັນອຸປະຖຳບຳລຸງພະສາສະໜາ, ບໍ່ວ່າຈະເປັນສາສະນະວັດຖຸ, ບໍ່ວ່າຈະເປັນສາສະນະບຸກຄົນ, ບໍ່ວ່າຈະເປັນສາສະນະພິທີກໍຕາມ, ໂດຍສະເພາະຢ່າງຍິ່ງໃຫ້ບຳລຸງສາສະນະຄຳສອນ. ເມື່ອສາສະນະຄຳສອນຖືກເຜີຍແຜ່ໄປ, ຖືກນຳໄປສູ່ຈິດສູ່ໃຈຄົນຫຼາຍຂຶ້ນ, ສາສະນະວັດຖຸມາເອງ, ສາສະນະບຸກຄົນເພີ່ມເອງ, ສາສະນະພິທີຈະຖືກຈະຕ້ອງຈະຕົງເອງ. ອັນຊັ້ນສຳຄັນທີ່ສຸດກໍຄືສາສະນະຄຳສອນ.